ທະຫານອາເມລິກາແບັກອັບອາວຸດ ໄລ່ໃສ່ວ່າປີເຄິ່ງ ປາບໃຫ້ລຽບ ລົ້ມລົງຄືກັນກັບ ລົ້ມອີຣານຄືກັນກັບລົ້ມຊີເຣຍ same thing. ອາເມລິກາປະກອບອາວຸດ ປະກອບອາວຸດໃຫ້ ສັດຕູມຶງຄືມິດກູ. ອາເມລິກາເຂົາເຮັດຈັ່ງຊັ້ນ ເຂົາບໍ່ໄດ້ມີວ່າມິດແທ້ໆ. ຄັນມັນເປັນສັດຕູຂອງສັດຕູ ຄືມິດຂອງເຮົາ. ອາເມລິກາສົງຄາມເຂົາເປັນແບບນັ້ນ. ຢາກເບິ່ງແມ້ ລັດຖະບານຊີເຣຍໃນຕອນນີ້ ແຕ່ກ່ອນເປັນຄ່າຫົວ 25 ລ້ານ ດຽວນີ້ກາຍເປັນຄົນຂອງອາເມລິກາ ຮ່ວມມືອາເມລິກາ ເຫັນບໍ່ ໃນຊີເຣຍ. ເຫັນບໍ່ ເຂົາວ່າສົງຄາມພູມິລັດຖະສາດ ສົງຄາມຍາດແຍ່ງ. ຕຸກກີກໍເປັນນາໂຕ ແຕ່ເປັນຫຍັງຊິຕີກັບອາເມລິກາ ຊິລົບອາເມລິກາ? ເພາະວ່າບໍ່ພໍໃຈອາເມລິກາໄປໜູນຊາວເຄີດ ຊິເຮັດເສິກກັບອິດສະຣາແອນ. ຄັນເຮັດເສິກກັບອິດສະຣາແອນກໍເປັນເສິກກັບອາເມລິກາ ຊິຍາກຫຍັງ? ແມ່ນບໍ່? ເພາະອິດສະຣາແອນເປັນມິດທີ່ສຳຄັນຂອງອາເມລິກາ. ມິດທີໜຶ່ງແມ່ນອິດສະຣາແອນ, ມິດທີສອງແມ່ນອັງກິດ, ແຕ່ຕອນນີ້ນາຍົກອັງກິດບໍ່ໄດ້ເລື່ອງ. ອາເມລິກາກໍດ່າຫົວຢູ່ຫັ້ນເດ. ຖ້າມຶງເກີດເສິກສົງຄາມໂລກຄັ້ງທີສາມຂຶ້ນມາ, ປະເທດໃດປະເທດໜຶ່ງຖະຫຼົ່ມອັງກິດ, ອາເມລິກາຫຼັບຕາໂລດບາດນີ້, ຫຼັບຕາໂລດ, ມຶງແລ້ວເທົ່ານັ້ນແຫຼະ, ມຶງແລ້ວເທົ່ານັ້ນອັງກິດ. ອາເມລິກາຫຼັບຕາໂລດ ຢູ່ໃນລັດຖະບານຂອງທຣຳນີ້ໄດ໋. ຖ້າສົມມຸດວ່າຣັດເຊຍຕີອັງກິດຈັ່ງຊີ້ນະ, ອາເມລິກາບໍ່ຊ່ອຍເດີ. ນີ້ ອັນນີ້ເຂົາຮ້ອງວ່າ ສັດຕູຂອງສັດຕູ. ນັ້ນລະ ໃຫ້ຄິດເອົາ ໃຫ້ຄິດເອົາພີ່ນ້ອງ ໃຫ້ພີ່ນ້ອງວິໄຈເບິ່ງທີ່ຂ້າພະເຈົ້າເວົ້ານີ້ນະ. ດັ່ງນັ້ນຕຸກກີນີ້ ຖ້າຕຸກກີຢຽບເຂົ້າມາປັບ ນາໂຕບໍ່ຊ່ອຍ, ນາໂຕບໍ່ຊ່ອຍຕຸກກີ. ແລ້ວຄົນຊາວເຄີດໃນອີຣັກ, ຊາວເຄີດໃນຊີເຣຍ, ຊາວເຄີດໃນອີຣານ ຈະລຸກຂຶ້ນມາຍຶດເບິດພູຜາແຖວເໜືອນະ. ຊາວເຄີດຈະຍຶດເປັນປະເທດ ແລະ ຕໍ່ສູ້ກັບຕຸກກີອີກໄດ໋. ຕຸກກີຈະລົ້ມສະຫຼາຍພີ່ນ້ອງ ເພາະວ່າຄົນເຄີດຢູ່ໃນຕຸກກີ 25 ລ້ານຄົນ. ສະບາຍດີຊັນນີ້ ນີ້ ອັນນີ້ແຫຼະເລື່ອງມັນກຳລັງເກີດນີ້ນະ ເລື່ອງມັນກຳລັງເປັນ. ແລ້ວພີ່ນ້ອງກໍວິຈານເອົາ ໄປຄິດເອົາ ແລ້ວໄປເບິ່ງເອົາ. ໃນຕອນນີ້ເຮົາຊິເລືອກຫຍັງ ຄົນລາວເຮົານີ້? ບົດຮຽນທີ່ເຮົາເຄີຍມີມານີ້ 50 ປີ ພາຍໃຕ້ລັດທິຄອມມິວນິດ 50 ປີ ພາຍໃຕ້ອານາຈັກລາວ ຫຼັງຈາກຝຣັ່ງໜີໄປ ເຮົາກໍມີແຕ່ 20 ກວ່າປີໜຶ່ງ ທີ່ລາວໄດ້ເອກະລາດມີແຕ່ 10 ກວ່າປີ ຊ້ຳບໍ່ຮອດ 20 ໃນໄລຍະສັ້ນໆ 1950 1940 ປາຍ 1950 ປາຍນີ້ນະ ມາຮອດ 75 23 ປີ ເອົ້າ ປະມານ 23 ປີ ໄດ້ເອກະລາດ ກໍສ້າງກອງທັບຂຶ້ນມາ ອັນນັ້ນອັນນີ້ຂຶ້ນມາ. ແຕ່ກ່ອນກໍຢູ່ໃນໂປຣເຕັກໂຕຣາຂອງຝຣັ່ງເສດ ກ່ອນໄປນັ້ນກໍຢູ່ໃນໂປຣເຕັກໂຕຣາຂອງໄທ ອາໄວເຊີໄທຕອນນັ້ນ. ລາວເຮົາມີເອກະລາດຕອນໃດລະ? ມາດຽວນີ້ກໍເປັນອັນນັ້ນ ຫົວເມືອງຂຶ້ນຂອງແກວ. ລາວເຮົາມີເອກະລາດແທ້ໆ ມີຕັ້ງແຕ່ 20 ປີນີ້. ແລ້ວພີ່ນ້ອງຄິດເອົາເດີ ເລືອກເອົາເດີ ໃຫ້ເລືອກເອົາ ຊິກິນກ້າງ ຫຼືຊິກິນຕ່ອນ ຫຼືຊິກິນເນື້ອ ຫຼືຊິກິນນ້ຳ ເລືອກເອົາ. ຂ້າພະເຈົ້າໃຈ້ໃຫ້ເບິ່ງເບິດແລ້ວ. ອັນເຈົ້າຊິຝັນໃຫ້ອາເມລິກາລົ້ມສະຫຼາຍຕາຍໄປຫັ້ນ sorry ຂ້ອຍຢາກ sorry ນຳເຈົ້າ. ພວກໃດກຽດຊັງອາເມລິກາ sorry ເດີ ຂ້າພະເຈົ້າ sorry. ອາເມລິການັ້ນ ເບສຂອງເຂົານະສ້າງໄວ້ແລ້ວ ນ້ຳມັນເຂົາກໍຂຸດມາແລ້ວ ມາໂຮມໄວ້ແລ້ວ. ກ່ອນເຂົາຊິເຮັດສົງຄາມນະ ເຂົາສະຕັອກນ້ຳມັນໄວ້ເປັນ 200 ປີພຸ້ນ. ເຂົາຜະລິດນ້ຳມັນມື້ໜຶ່ງຫຼາຍພັນບາເຣວ. ອັນເຂົາຂຶ້ນລາຄາເພື່ອເຂົາເຮັດເງິນຊື່ໆເດ້ ເຂົາສ້າງເງິນເດ້ ເຂົາຫາກຳໄລເດ້ ເຂົາສະຕັອກເງິນ ສະຕັອກຄຳ ສະຕັອກທຸກສິ່ງທຸກຢ່າງໄວ້ເດ້ ເທັກໂນໂລຢີໄວ້ເດ້ ແລະເຂົາກໍສ້າງກອງທະຫານໃຫ້ເກືອງໄກໃນໂລກນີ້. ລັດທິກໍລັດທິເປີດໂອກາດໃຫ້ຄົນ ແມ່ນບໍ່ລະ? ບໍ່ ເຂົາເຮັດຢູ່ແລ້ວ ແຕ່ວ່າເຂົາຕ້ອງເອົາຖ້າກ່ອນ. ເຮັດຄືວ່າຂ້ອຍພະຍາຍາມຫາທາງອອກໃຫ້ເຈົ້າເບິດແລ້ວ. ກໍແບບດຽວເຂົາໃຫ້ຊາດຳ ຮຸເຊນ ເຂົາປ່ອຍເຈົ້າແລ້ວ ເຈົ້າຊິຍອມບໍ່? ເຈົ້າຊິໂອເຄບໍ່? ຖ້າບໍ່ຍອມເຂົາກໍຟາດເຈົ້າ. ເຈົ້າທ້າທາຍກ່ອນທຸກຢ່າງ ກ່ອນເຂົາຊິໃຫ້ເຈົ້າຈົບໄປນະ ເຂົາໃຫ້ເຈົ້າທ້າທາຍກ່ອນເດ້. ໃຫ້ເຈົ້າທ້າທາຍກ່ອນ. ນີ້ແຫຼະພີ່ນ້ອງ ທຸກສິ່ງທຸກຢ່າງນະ ແມ່ນວ່າເຈົ້າຕ້ອງ ທຸກສິ່ງທຸກຢ່າງ ໃຫ້ເຈົ້າເລືອກ ສະເໜີເຈົ້າຈົນສຸດໆ ແລ້ວເຂົາຈັ່ງເອົາເຈົ້າ. ບາດນີ້ຄັນເຂົາເຮັດຫຍັງເຈົ້າ ເຂົາກໍບໍ່ໄດ້ເສຍໃຈເດ້ ເຂົາບໍ່ໄດ້ກິນແໜງແລ້ວເດ້. ບາດນີ້ປະຊາຊົນອີຣານຫັ້ນນະ ຝ່າຍຕໍ່ຕ້ານລັດຖະບານນີ້ເຕັມຢູ່ໃນທົ່ວໂລກ. ຄົນເຫຼົ່ານີ້ເຂົາກໍປະກອບອາວຸດ ເປັນຂ້າລາຊະການ ເປັນທະຫານ ເປັນພະນັກງານ ເປັນທະຫານໃນກອງທັບອາເມລິກາກໍມີ. ເຂົາກໍເຂົ້າໄປປະຈຳການແລ້ວ ເຂົາກໍເຂົ້າໄປຮ່ວມກັບພວກຊາວເຄີດ ຊາວອີຣັກ ຊາວອີຣານ ທີ່ບໍ່ພໍໃຈກັບລັດຖະບານ ປະສົມຢູ່ໃນແລ້ວ. ໃຊ້ເວລາປີເຄິ່ງທີ່ຈະກວາດລ້າງ ກວາດລ້າງພວກ ICG ນີ້ນະ. ອາເມລິກາລອບເບິດໂລກນີ້ ອອກຈາກປະເທດອີຣານໄປປະເທດໃດ ເຂົານຳເກັບ ນຳຕ້ອນໄວ້ ປະເທດໃດຊິລັບໄປ ເຂົານຳຕ້ອນໄວ້ນະ. ຊິໄປລີ້ຢູ່ປະເທດໃດກໍໄປ ໄປຣັດເຊຍພຸ້ນລະເດີ ໄປຈີນພຸ້ນລະເດີ. ຫົວຮຸນແຮງຂຶ້ນຄືພວກອີຣານນີ້ນະ ໄປຢູ່ປະເທດໃດກໍຍາກ ເຊື່ອນີ້. ໃຫ້ຄິດເບິ່ງ ພວກເຈົ້າກໍຊິເຫັນ ພວກມຸສລິມໃນໄທຫັ້ນນະ ຊິໄປຊ່ອຍປະເທດອີຣານບໍ່? ກໍໄປຊ່ອຍເຂົາເດີ ໄປຊ່ອຍອີຣານນີ້ໄດ໋ ສາສະໜາດຽວກັນ ໄປຊ່ອຍໄດ໋ ບໍ່ໄປຊ່ອຍບໍ່ໄດ້ໄດ໋ ຕ້ອງໄປຊ່ອຍໄດ໋ ຂ່າວນີ້ນະ. ເອົາໄປ ເຈົ້າວ່າມຸສລິມເຈົ້າ ສາຍຊີດເຈົ້າ ສາຍຊີອະເຈົ້າ ໄປ ເຫັນບໍ່? ທາງເລືອກ. ເອົາ ສຳລັບອີຣານກໍເວົ້າໃຫ້ຟັງແລ້ວວ່າມັນເປັນແບບນີ້. ແລະຖາມວ່າພວກ UAE ພວກຊາອຸດີອາຣາເບຍເຂົາໄປທາງໃດ? ເຂົາກໍຕໍ່ຕ້ານອີຣານແຫຼະ ມັນຮອດຍາມມັນແຫຼະ ມັນເຖິງເວລາແຫຼະ ບໍ່ມີຍາມໃດດອກ ມີຍາມນີ້ແຫຼະ ອີຣານຈະລົ້ມສະຫຼາຍກໍໄດ້ ສັດຕູຄູ່ແຂ່ງຈະລົ້ມໄປກໍຕອນນີ້ ເຕະພ້ອມແລ້ວ ຖີບສົ່ງແລ້ວ ເຫັນບໍ່? ເຂົາກໍສ້າງພັນທະມິດໃໝ່ຂຶ້ນມາ ຜູ້ໃດຊິມາຄອງ? ຖ້າສົມມຸດຝ່າຍໂລກເສລີມາ ພວກໂອມານ ພວກ UAE ພວກຊາອຸດີອາຣາເບຍກໍດີໃຈ ຄວາມປອດໄພ ຄວາມໝັ້ນຄົງເກີດຂຶ້ນ. ໂອມານກັບອູຕີຫັ້ນນະ ມັນຢູ່ຄົນລະຟາກລະເບື້ອງ. ນີ້ ມັນເຖິງຍາມທີ່ເຂົາຈະກວາດລ້າງ. ອັນນີ້ແຫຼະສົງຄາມພູມິລັດຖະສາດ. ບາດນີ້ກ້າວໄປເຖິງຢູໂຣບ ບາດນີ້ ຂະໜາດຍີ່ປຸ່ນນະ ເກົາຫຼີໃຕ້ນະ ແລ່ນໄປຊ່ອຍຢູເຄຣນພຸ້ນນະ. ຢູໂຣບເດີນທາງມັນຖືກໜູນຢູເຄຣນທຸກປະເທດເລີຍໃນຕອນນີ້. ທຸກປະເທດເຊັນສັນຍາກັບຢູເຄຣນເລື່ອງໂດຣນນີ້ນະ ໃຫ້ຢູເຄຣນໄປຊ່ອຍໂດຣນ ໄປຜະລິດໂດຣນຮ່ວມກັນ. ສັນຍາເລື່ອງຄວາມໝັ້ນຄົງທຸກປະເທດຢູໂຣບ ແມ້ຕັ້ງແຕ່ປະເທດຮົງກາຣີ ກໍຍັງຊິມາເຊັນຮ່ວມ. ໝາຍຄວາມວ່າເຊເລັນສກີໃນຕອນນີ້ຍິ້ມອອກເບິດແລ້ວ ໜ້າຫິ້ວຄິ້ວຫໍມັນໝົດໄປແລ້ວ. ອີຕາລີກໍເຊັນ, ສະເປນກໍເຊັນ, ຝຣັ່ງເສດກໍເຊັນ, ອັງກິດກໍເຊັນ, ເຢຍລະມັນກໍເຊັນ, ໂປແລນກໍເຊັນ, ລາດເວຍ, ລິທົວເນຍ ເຊັນເບິດທຸກປະເທດເອົາໂລດ. ນໍເວ, ຟິນແລນ ເຊັນກັນກັບປະເທດຢູເຄຣນ. ຣັດເຊຍໃນຕອນນີ້ຢ່ຳແຍ່ແລ້ວພີ່ນ້ອງ. ດັ່ງນັ້ນ ໂດນັລ ທຣຳ ກັບ ວິດກອບ ກັບ ຄຸຊເນີ ຈະກັບຄືນໄປຫາຢູເຄຣນ ເພື່ອຫາທາງຍຸຕິສົງຄາມໄວໆ. ເພາະວ່າຣັດເຊຍສະເໜີແລ້ວ ຄັນບໍ່ຈົບສົງຄາມດຽວນີ້ ຣັດເຊຍຈະລົ້ມເອງ. ໃນສະໜາມລົບມັນໄປບໍ່ໄດ້ແລ້ວ ຣັດເຊຍໄປບໍ່ໄດ້ແລ້ວ. ນີ້ມັນເລື່ອງຈິງ. ປະເທດມະຫາອຳນາດທີສອງຂອງໂລກ ສູ້ກັບປະເທດນ້ອຍໆບໍ່ໄດ້ ດ້ວຍຄວາມສຽບຂາດ, ດ້ວຍຄວາມສາມັກຄີ, ດ້ວຍຄວາມໜັກແໜ້ນ, ດ້ວຍຜູ້ນຳເປັນຫຼັກ. ເຫັນແລ້ວບໍ່ຄວາມສາມັກຄີ? ເຫັນແລ້ວບໍ່ຄວາມຕັດສິນໃຈເດັດດ່ຽວເດັດຂາດ? ໃນອະນາຄົດລາວເຮົານີ້ເປັນໃຜ? ພວກເຈົ້າຊິເປັນຈັກຈັ່ນຢູ່ກໍເປັນ. ລູກສຸພັນນະວົງມາກໍ ອ້າຍ ແມງຈັກຈັ່ນແລ່ນຫາ ແມງເມົາແລ່ນໄປ ຕາຍບໍ່ຫຼາບໄປ. ໄປ ເຫັນໜ້າມັນຕາເບິດແລ້ວ ຂ້າພະເຈົ້າຖ່າຍຮູບໄວ້ເບິດແລ້ວ. ໄປ ໄປຮອດໃສ? ສູຊິໄປຮອດໃສ ສູໄປໂລດ. ໜີບໍ່ມ້ອມດອກ ໄປບໍ່ໃສກໍເຫັນໜ້າຄືເກົ່ານັ້ນແຫຼະ. ພວກລາວແດງ ພວກນິຍົມລາວແດງ ໃນນະຄອນມອນທຣຽວນີ້ ດຽວນີ້ກໍໜ້າຈືດໜ້າຊີດໄປແລ້ວ ໜ້າຈືດໜ້າຊີດໄປແລ້ວດຽວນີ້. ສະຖານະການບ້ານເມືອງປ່ຽນໄປ ສະຖານະການໂລກປ່ຽນໄປ ໃຫ້ສູໄປ ສູຊິໄປໃສ? ສູຊິໄປຈັກນ້ຳ? ສູຊິລະເມີດຄວາມຈິງໄດ້ບໍ່? ສັດຈັງເວອະມະຕະວາຈາ. ອັນຊິມາບອກໃຫ້ເຮົາສາມັກຄີກັບສັດຕູ ມັນເປັນໄປບໍ່ໄດ້. ເຂົາຈາຂ້າຈາແກງເຈົ້າທຸກມື້ ເຈົ້າຊິສາມັກຄີກັບເຂົາ? ຂ້າພະເຈົ້າບໍ່ໄດ້ແມ່ນ ຂ້າພະເຈົ້າບໍ່ໄດ້ເປັນແບບອັນ ບໍ່ໄດ້ເປັນແບບຄົນຕາຍບໍ່ຫຼາບເດ້. ເຂົາຂ້າເຂົາແກງມາແລ້ວນະ ຍັງຊິວ່າສາມັກຄີກັບເຂົາ ມັນເປັນໄປໄດ້ບໍ່ພີ່ນ້ອງ? ຊັ້ນພວກເຈົ້າກໍໄປຢູ່ກັບໂຈນຊະຕິ. ຄັນພວກເຈົ້າຊົ່ວຫຼາຍກໍໄປຢູ່ກັບໂຈນຊະ. ແມ່ນບໍ່ລະ? ສັດຕູຄືສັດຕູ ມັນຈະບໍ່ປານີເຮົາ. ແລ້ວເປັນຫຍັງເຮົາຊິໄປຍອມວ່າ ຕ້ອງໜີຕາຍມາວິດແລ້ວ ຍັງຊິໄປໃຫ້ສັດຕູມາທຳລາຍເຂັ່ນຂ້າຢູ່? ຍັງຊິໄປຮ່ວມມືສັດຕູ ຍັງຊິເຊີນສັດຕູມາເຂັ່ນຂ້າຢູ່? ຂ້າພະເຈົ້າວ່າ ຄັນເຈົ້າບໍ່ໄດ້ເປັນອັນໄຊເມີ ເຈົ້າກໍເປັນອັນໃດອັນໜຶ່ງແຫຼະ ແມ່ນບໍ່? ຂ້າພະເຈົ້າຄືວ່າ ພວກນີ້ມັນເປັນອັນໄຊເມີແລ້ວ ມັນຫຼົງທິດຫຼົງທາງແລ້ວ. ມາຄວາມຢາກຂອງມັນ ມັນລືມໄປເບິດແລ້ວ ມັນຢາກແຮງ ຢາກມີໜ້າ ຢາກມີຕາ ຢາກໃຫ້ເຂົາເຊີດຊູ ຢາກໃຫ້ເຂົາໃຫ້ໃບຍ້ອງຍໍ ຢາກໄດ້ອັນ ມາເປັນເຈົ້າເປັນນາຍ ຢາກນົບຢາກໄຫວ້ຕິ. ແທນທີ່ໜີມາເປັນອົບພະຍົບນຳກັນ ເຈົ້າຊິສາມັກຄີນຳກັນ ຊື່ສັດນຳກັນ ເຈົ້າພັດຫັກຫຼັງ ຢ່າໄປເປັນສັດຕູ ຢ່າໄປຮັບໃຊ້ສັດຕູ. ຂ້ອຍກໍສົງສານ ວາດເວທະນາສົງສານເຈົ້າຢູ່ ຕອນເຈົ້າໜີມານີ້ ຂ້ອຍຄິດວ່າເຂົາບໍ່ໄດ້ເຮືອມາຈອດໃຫ້ເຈົ້າຂ້າມນ້ຳຂອງດອກນາ ມີແຕ່ປືນອາກ້າເຂົາຈໍ້ຈ້ຳໃສ່ຫົວເຈົ້າຢູ່. ມືບາງຄົນນີ້ໜີຕາຍສັ່ນຕົດໆໆ ເອົາເງິນຈ້າງເຂົາແລ້ວ ເຂົາຍັງຍິງຖິ້ມ. ແຕ່ທ່ານບໍ່ຈື່ຕົວນີ້ກໍ ມັນກໍບໍ່ຈັກແນວຊິເວົ້າເນາະ. ເອົາລະ ມາຮອດນີ້ ຂ້າພະເຈົ້າໄດ້ເວົ້າແປນໄດ໋ນີ້ ມື້ນີ້ແປນແຮງ ເປີດແປນອອກມາຫຼາຍອີ່ຫຼີໄດ໋ນີ້ນະ ແປນຈົນວ່າແຈ້ງຈ່າງປ່າງ ຟ້າແຈ້ງຈ່າງປ່າງພຸ້ນແຫຼະ. ຈອນ ທະນູສິນ ວ່າຫຍັງເກາະ? ນີແອມໍ Pourquoi tu ne reviens tu pas? ຍັງບໍ່ເຂົ້າໃຈເດີ ຂຽນມັນແຈ້ງກວ່ານີ້ເດີ ຂ້ອຍຕອບບໍ່ໄດ້ ຈອນ ເຈົ້າຂຽນມັນແຈ້ງກວ່ານີ້. ເບິ່ງ ຂ້ອຍຊິຄິດເປັນພາສາລາວເບິ່ງ. ໜີຕາຍໄປແລ້ວຍັງຈະບໍ່ຫຼາບ. ແມ່ນ ແມ່ນ. ມັນລອດລົ້ມລອດຕາຍມາແລ້ວ ລອດຈາກປາກເສືອປາກແຂ້ມາແລ້ວນະ ແມ່ນໃຜຊິກັບຄືນໄປໃຫ້ເຂົາຂ້າອີກ? ເຂົາຍັງເປັນສັດຕູສະກາດຢູ່ ເຂົາຍັງປະກາດວ່າຊິນຳຕັດຮາກຖອນໂຄນເຈົ້າຢູ່ ຊິນຳທັບມ້າງເຈົ້າຢູ່. ແລ້ວເຈົ້າກຳລັງຄິດຫຍັງຢູ່ໃນຕອນນີ້? ເຂົາເອົາຄວາມອັນນັ້ນນະ ຄວາມວ່າປະເທດລາວເປີດແລ້ວເດີ ມ່ວນເດີ ກຳລັງແຫ່ແຫນຈັກຈັ່ນຢູ່ເດີ. ເຈົ້າກໍ ເພີ້ເຈີ້ໄປນຳອັນນັ້ນບໍ?